ໄດ້ເພິ່ນເອົາອັນພໍ່ໝູປ່າ ປະມານຈັກໂຕໝູປ່ານະ? ສອງໂຕ ມີແຕ່ບັກໃຫຍ່. ບໍ່ເຫັນບໍ່ໝູລ້ຽງລູກນະ? ບໍ່ເຫັນ. ມີແຕ່ໝູຖອກເນາະ. ຍິງຢູ່ໃສ ຄືຍິງບາດໜຶ່ງ ຍິງອັນສຸດທ້າຍເມື່ອກີ້ນີ້ ຍິງໝູບໍ່? ບ່ອນໃດ? ຍິງບ່ອນຕິດທາງ. ຍິງໝູໄດ໋ ບໍ່ແມ່ນໜູ ລາວຍິງນະ ບໍ່ຖືກ. ຂຶ້ນມາເຫື່ອແຕກເລີຍ ເພາະວ່າພູນີ້ມັນສູງ. ເອົາ ກ່ອນອື່ນກໍກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນເບິດທຸກຄົນ. ມາພໍ້ກັນໃນຍາມແລງໆ ພີ່ນ້ອງ ຕອນນີ້ພໍດີ 2 ໂມງເຄິ່ງ ກຳລັງຍ່າງຂຶ້ນພູກັບນາຍພານສອງຄົນ. ພູນີ້ເປັນພູໜຶ່ງທີ່ສູງ ແຕ່ວ່າເສຍດາຍມັນ ຂໍ້ດີຂອງມັນຄື ມັນຮອດໄວ ມັນບໍ່ໄກນະ ມັນບໍ່ຍາວ ຍ່າງປະມານ 2 ໂລກໍໄດ້ແລ້ວ. ສ່ວນບ່ອນອື່ນນະ 4-5 ໂລ ກວ່າຊິຮອດປາຍພູນະ ເລີຍເລືອກຂຶ້ນທາງນີ້ຫຼາຍກວ່າ. ໂອ້ ນາຍພານເຮົາຂຶ້ນໄວເລີຍ. ພັກຜ່ອນເທື່ອໜຶ່ງແລ້ວກໍໄປຕໍ່ກັບນາຍພານ. ມື້ນີ້ຄືຄ່ອຍຍ່າງເອົາ ເພາະວ່າເຮົາຍ່າງແຕ່ເວັນນີ້. ເຂົາເຈົ້າຍ່າງໃໝ່ໆ ນີ້ກໍບໍ່ແມ່ນຜູ້ໃດເດ້ ນາຍພານຮອນ. ມື້ພໍ່ເພິ່ນນະ ເພິ່ນໄດ້ໂຕໜຶ່ງ ນອນຄືນດຽວ. ມື້ເຮົາເຈີເພິ່ນກໍບໍ່ພາງນະ. ພັກຜ່ອນອີກເທື່ອໜຶ່ງພີ່ນ້ອງເອີຍ. ຮ້ອນກໍຮ້ອນວັນນີ້ ລົມກໍແຮງ ແຕ່ວ່າຕອນນີ້ຄືບໍ່ມີລົມເລີຍ. ກິນນີ້ລີງໄປທາງພຸ້ນເລີຍ ໄປທາງພຸ້ນເບິດລີງ ລີງເປັນຝູງເລີຍ ລີງບັກໃຫຍ່. ອັນນີ້ຄືນ້ຳຕົກ ສູງປະມານ 30 ແມັດ. ບ່ອນນັ້ນເຮົານອນຕອນນັ້ນນະ ຕອນພວກເຮົາໄດ້ໂຮງໝໍສອງໂຕ ເທິງນ້ຳຕົກ. ພັກຜ່ອນເທື່ອສຸດທ້າຍແລ້ວກໍຂຶ້ນໄປເລີຍບັດນີ້ ເບິດແລ້ວບ່ອນຍາກ ມີແຕ່ຂຶ້ນຕາມຫົວພູເລີຍ. ທາງນີ້ກົກໝາກເດື່ອນີ້ບໍ່ທັນສຸກ ລີງໄປວິດມາແລ້ວ. ເບິ່ງນີ້ນະ ໂອ້ ບໍ່ແນວກິນ ບໍ່ຮູ້ເຂົາເຈົ້າເອີ້ນໝາກຫຍັງ ເຫັນກໍມັກໄດ້ເຫັນຮອຍຂີ້ມັນ ກົກມັນ ພໍກິນຫຼາຍນີ້. ໂອ້ ຍັງດົກຢູ່. ປ້າ ບໍ່ຮູ້ເປັນເຮັດຫຍັງ ງາມເລີຍ ມັນຢູ່ເປັນວົງມົນເລີຍ. ໂອ້ ໂອ້ ເປັນວົງມົນເລີຍ. ຕອນນີ້ຂຶ້ນທາງພຽງ ລັດໄປຫາບ່ອນບໍ່ແຮງໄດ້ໂຮງໝໍສອງໂຕ. ມາປະມານເດືອນກວ່າໆແລ້ວ ນອນຢູ່ພີ້ແຫຼະ. ຕົ້ນເດືອນ 6 ມານອນຢູ່ພີ້ ເບິ່ງໄດ້ໂຮງໝໍສອງໂຕ ໄດ້ນົກເປົ້າ ໄດ້ກະຮອກໂຕໜຶ່ງ ມີໝາກໄຮສຸກ. ເຮົາຊິລັດໄປທາງນີ້ແຫຼະ. ອັນນີ້ກໍຄືຫົວພູສູງສຸດເລີຍ ລົງໄປພຸ້ນກໍມີແຕ່ຕ່ຳລົງ ຕ່ຳລົງ. ແຖວນີ້ກໍເຄີຍນອນ ນອນແຕ່ດົນໆ ເທົ່ານີ້ ປະມານ 2 ປີບໍ ຫຼື 3 ປີ ມານອນບ່ອນນີ້ແຫຼະ ມາກັບນ້ອງດາ ມາກັນຫຼາຍໆຄົນ ຊ່ວງນັ້ນເຈັດຄົນ ຫຼື ເກົ້າຄົນນີ້ແຫຼະ ພາກັນມານອນຢູ່ນີ້. ດຽວນີ້ຄືຊິມີນ້ຳເລີຍບ່ອນນີ້. ເອົາເຄື່ອງຂອງເຄິ່ງໜຶ່ງນະປະຢູ່ນີ້ ພວກເປ້ພວກຫຍັງປະໄວ້ນີ້ແຫຼະ. ບໍ່ຮຽງກໍຍັງມີທາງຫຼັງອີກ ອີກກະເປົາໜຶ່ງ ເອົາຂຶ້ນມາເຄື່ອງຫຼາຍອີ່ຫຼີ ມັນຈັ່ງໜັກ. ຕອນນີ້ຄືເຮົາຊິພາຢູ່ຫາກິນແຖວໆນີ້. ກົກໄຮບໍ່ຮຽງດັກມື້ນັ້ນນະ ກົກໄຮນີ້ແຫຼະ ໄດ້ຫຼາຍອີ່ຫຼີນະ. ຕອນນີ້ແຍກຍ້າຍກັບນາຍພານ ນາຍພານລະຊິໄປທາງນັ້ນ. ໂອເຄ ໂອເຄ ລາວໃຫ້ບໍ່ຮຽງໄປທາງນີ້ ບໍ່ຮຽງບໍ່ເຄີຍໄປຈັກເທື່ອແຖວນີ້ ລອງເບິ່ງ. ເອົາ ພີ່ນ້ອງ ຕິດຕາມນຳກັນເລີຍ ວ່າຊິເຈີຫຍັງແດ່ ຊິພໍ້ຫຍັງແດ່ ໝານຫຼືບໍ່ໝານ. ຕອນເຮົາຂຶ້ນມາກີ້ນີ້ເຈີຮອຍໝູປ່າດຸດໃໝ່ໆຢູ່. ໝາກກະບົກກຳລັງຫຼົ່ນ ກໍກິນຢູ່ນີ້. ກົກກະບົກ. ຫ້ວຍນີ້ມີນ້ຳມາແລ້ວນີ້ ບໍ່ ຍັງບໍ່ເຄີຍມາຈັກເທື່ອແຖວນີ້ນະ ມີນ້ຳ. ບ້ານຢູ່ຕົງນີ້. ດັກເອົາກິນໝາກກະບົກ ມັນເຂົ້າມາປະມານຫ້າໂຕ ຍິງໂຕໜຶ່ງບໍ່ຖືກ ຍິງຍາກອີ່ຫຼີ ກໍເຂົ້າຫຼາຍກົກນີ້. ມັນຕຶບຢູ່ເທິງນະ. ເຫັນແຕ່ຕອນມັນອອກ. ອອກທາງນີ້ສີ່ໂຕ. ຜ່ານພູເຂົາ ທາງນີ້ມີຮອຍຜ່ານ. ບໍ່ຫຍັງ ຄິດວ່າຜ່ານຊິເຂົ້າ ເພາະເຫັນຮອຍຜ່ານ ແລ້ວກໍເຫັນມັນກິນໝາກກະບົກໃໝ່ໆ. ບໍ່ຫຍັງໂຟກັສໃສ່ຜ່ານ ບໍ່ໄດ້ໂຟກັສໃສ່ກະຮອກປານໃດ ເພາະວ່າກະຮອກໄດ້ຍິງແຕ່ເທື່ອດຽວ. ພໍ້ກະຮອກອີກໂຕໜຶ່ງ ແລ່ນໄປພຸ້ນເລີຍ. ມັນຢາກມືດແດ່ ແລ້ວກະລົມແດ່ ລົມນີ້ຄືຫາກິນຍາກອີ່ຫຼີ. ເຫັນກະຮອກ ເຫັນແວັບໜຶ່ງ ແລ້ວກະຫາຍແວັບໄປເລີຍ ຫາຍໄປກັບລົມເລີຍ. ໜ້າຈະໝ່ອງນີ້ແຫຼະທາງ ບໍ່ເຫັນຊິລັດໄປຫາທາງ ແລ້ວກະກັບໄປຫາບ່ອນພັກເຮົາຢູ່ພຸ້ນ. ຄືນນີ້ໜ້າຈະນອນພີ້ແຫຼະ ແຕ່ນາຍພານເຮົາໄດ້ຍິນສຽງເພິ່ນຍິງຢູ່ ແລ້ວກະຢູ່ຫວ່າງນີ້ເຂົາເຈົ້າຍິງສາມບາດນະ ບໍ່ຮູ້ທີມງານໃດ. ບໍ່ເຫັນລົງໄປຮອດລຸ່ມ ເຂົາຍິງແລ້ວກັບມາຄືນ. ໂອ້ ບໍ່ເຫັນການລັດຖືກເສີຍ ລັດຖືກບ່ອນເຄື່ອງເຮົາເລີຍພຸ້ນ. ຍັງບໍ່ເຫັນນາຍພານເຮົາ. ມາຮອດແລ້ວກໍດັງໄຟຖາມນາຍພານກ່ອນ ຈັກເພິ່ນໄດ້ຫຍັງ. ບໍ່ຮຽງນັ້ນ ແບບນີ້ແຫຼະ ຄັນຫາກິນໂຟກັສສັດໃຫຍ່ແລ້ວມັນບໍ່ໄດ້ແລ້ວບໍ່ໄດ້ເລີຍ. ພໍ້ກະຮອກກະຫຼາຍໂຕຢູ່ ນົກນຳ ນົກເປົ້າກໍໄດ້ຍິນສຽງຢູ່ ໄປແລ້ວກະຕື່ນສຽງປືນເຂົາເຈົ້າ ບໍ່ຮຽງກະພິກຂຶ້ນມາທາງນີ້ເລີຍ. ນາຍພານເຮົາເຮັດອີກບາດໜຶ່ງ ຈັກສັດນ້ອຍຈັກສັດໃຫຍ່. ເພິ່ນວ່າຄັນໝານສັດໃຫຍ່ແລ້ວກະລົງໄປນອນເຊພຸ້ນ. ຄັນບໍ່ໝານສັດໃຫຍ່ກະຍັງນອນເທົ່ານີ້ຕໍ່ ເພາະວ່າມື້ອື່ນມັນຫາກິນງ່າຍເທົ່ານີ້. ມື້ອື່ນນີ້ນັບແຕ່ນົກກະຍິງແລ້ວມື້ອື່ນ. ຜູ້ນາຍພານມາຮອດແລ້ວ ລອງເບິ່ງເພິ່ນຊິໝານຫຼືບໍ່. ຈະໄດ້ໝານບໍ່? ຍິງຫຍັງ? ສອງໂຕ ກະຮອກ ມີແຕ່ຮອກສອງໂຕ ໜ້າຈະໄດ້ນອນຕໍ່ແລ້ວບັດນີ້. ໂອ້ ຖືກ ຈັກສຽງປືນໃຜແຖວນີ້ເນາະ ຕົກໃຈ ລົງໄປທາງນັ້ນນັ້ນ ຍິນສຽງປືນເຂົາເຈົ້າ. ເສຍດາຍເພິ່ນເອົາອັນພໍໝູປ່າ ປະມານຈັກໂຕໝູປ່ານະ? ສອງໂຕ ມີແຕ່ບັກໃຫຍ່. ບໍ່ເຫັນບໍ່ໝູລ້ຽງລູກນະ? ບໍ່ເຫັນ. ມີແຕ່ໝູຖອກເນາະ. ຍິງຢູ່ໃສຄືຍິງບາດໜຶ່ງ ຍິງອັນສຸດທ້າຍເມື່ອກີ້ນີ້ ຍິງໝູບໍ່? ບ່ອນໃດ? ຍິງບ່ອນຕິດທາງ. ຍິງໝູໄດ໋ ບໍ່ແມ່ນໜູລາວຍິງນະ. ບໍ່ຖືກ. ບໍ່ຖືກ. ເສຍດາຍອີ່ຫຼີເນາະ. ໄປທາງໃດລະໝູນະ? ຂ້າມມາທາງພີ້ແລ້ວບໍ່? ມັນຂ້າມຢູ່ເທິງແລ້ວ. ເຈົ້າເຫັນຢູ່ຫ້ວຍພຸ້ນ? ແມ່ນ. ໂອ້ ເສຍດາຍອີ່ຫຼີ. ຄືເປັນຈັ່ງຊີ້ພີ່ນ້ອງເອີຍ ລາວເຫັນລາວກໍເກາະ ພໍດີປືນມັນລັ່ນໃສ່ມືລາວ ເຕົາໄຜ່ນະຖືກມື ໄຄແຕ່ວ່າບໍ່ເປັນຫຍັງນະ. ໝູບັກໃຫຍ່ ໝູກຳລັງຂ້າມທາງເລີຍ ແລະເພິ່ນເຫັນແລ້ວເພິ່ນເກາະໄວ້ນະ. ອັນ ກໍຄືເຮົາງະໄວ້ນະ ງະໄວ້ແລ້ວເພິ່ນກຳລັງເອົາລົງ ກຳລັງຊິຍິງນັ້ນ ມັນໄປບໍ່ເຖິງ ບໍ່ທັນຢູ່ເຊິ່ງກັບໝູຊ້ຳ ພໍດີມັນແບບ ມັນລັ່ນງ່າຍແດ່ ມັນລັ່ນໃສ່ມື. ສະເພາະດອກບໍ່ເຮງໄດ້ຍິນຫວ່າງອັນດັງໄຟນີ້ ສຽງບັກແຮງອີ່ຫຼີ. ທີ່ຈິງມັນກຳລັງຂຶ້ນມາທາງເຮົາຂຶ້ນມານີ້ແຫຼະ. ໂອ້ ເສຍດາຍໝູເພິ່ນເດ້. ຢູ່ພຸ້ນກໍເພິ່ນພໍ້ຈຸ່ມໜຶ່ງຢູ່ພຸ້ນນັ້ນ ເພິ່ນເວົ້າ ໄປພຸ້ນແລ້ວເພິ່ນບໍ່ໄດ້ໃສ່ລູກໂດດ ເອົາລູກໂດດຍັດໃສ່ແລ້ວໝູກໍໄປກ່ອນ ມັນຕິດກຶ່ນ ແລ້ວກໍຍັງມາພໍ້ຢູ່ພີ້ອີກ ເພິ່ນພໍ້ສອງເທື່ອມື້ນີ້ນະ. ໂອ້ ເສຍດາຍເດ້ ເສຍດາຍເພິ່ນບໍ່ທັນຍິງຫັ້ນ ຄັນໄດ້ຍິງກໍໄຄ ອັນນີ້ບໍ່ທັນໄດ້ຍິງ ມັນລັ່ນກ່ອນ. ເພິ່ນໄດ້ກະຮອກສອງໂຕພຸ້ນ ພາກັນຄົວກະຮອກເພິ່ນກ່ອນ ເພິ່ນຍັງດັງໄຟຖ້າ. ຄືນນີ້ເຮົາກະຄືຊິນອນນີ້ແຫຼະ ມື້ອື່ນພຸ້ນລະຈຶ່ງລົງໄປ ເພາະວ່າເຮົາບໍ່ໄດ້ສັດໃຫຍ່ ເຮົາກໍນອນກ່ອນ ເພາະວ່າຄັນລົງໄປພຸ້ນ ມື້ອື່ນຍັງຊິຂຶ້ນມາພີ້ຄືເກົ່າ. ນາຍພານຍັງຈົ່ມເສຍດາຍໝູພີ່ນ້ອງເອີຍ. ເພິ່ນວ່າຄັນໄດ້ຍິງແມ່ນບໍ່ໄດ້ເສຍດາຍ. ອັນນີ້ຄືທຳອິດນັ້ນ ເພິ່ນກໍກຽມລຽບຮ້ອຍແລ້ວ ຕອນຂຶ້ນເພິ່ນກໍໃສ່ລູກດອກລູກໂດດຫຍັງລຽບຮ້ອຍ ແລ້ວຂຶ້ນໄປຮອດພຸ້ນ ເພິ່ນເຫັນກະຮອກ ເພິ່ນຍິງກະຮອກ ກໍເລີຍບໍ່ໄດ້ເອົາລູກໂດດໃສ່. ພໍດີຍ່າງໄປແລ້ວກໍມາພໍ້ໝູປ່າ ມັນເປັນຝູງເລີຍທຳອິດນະ. ເພິ່ນກໍເລີຍຫາລູກໂດດ ເພິ່ນໄດ້ໃສ່ລູກໂດດໃສ່ຫຍັງ ມັນກໍຕິດກຶ່ນ ມັນກໍແຕກຕື່ນໄປເລີຍ. ແຕ່ເພິ່ນກໍບໍ່ສົນໃຈ ຍິງກະຮອກອີກ ຍິງກະຮອກອີກສອງບາດ ທັງໝົດເພິ່ນຍິງກະຮອກສາມບາດ ໄດ້ສອງໂຕ. ພໍດີຂຶ້ນມາທາງພີ້ ຂຶ້ນມາທາງເຮົາຢູ່ພີ້ ຂຶ້ນມາທາງເຮົາຂຶ້ນມານະ ໄປພໍ້ກາງທາງເລີຍ ບັກໃຫຍ່ ຈົນມັນຂາວເບິດເລີຍ ແຕ່ວ່າບໍ່ໄດ້ດຳເດ້ ເພາະວ່າມັນໜ້າຊິແມ່ນແມບຂີ້ຕົມ. ເພິ່ນກໍເກາະແລ້ວບາດນີ້ນະ ຊິແມ່ນແບບເກາະຢູ່ເທິງ ເກາະແລ້ວກໍເອົາລົງ ເກາະບໍ່ຈ້ຳບໍ່ ຫຼືວ່າມັນຖືກຫຍັງ ມັນລັ່ນໃສ່ເລີຍ. ຄັນບໍ່ກໍລຽບຮ້ອຍ ປະມານຫວ່າງ 10 ແມັດນີ້ໂລດ ໝູບັກໃຫຍ່ ໝູກໍອືດ ອືດເທົ່ານັ້ນແຫຼະ ມີແຕ່ບາງທີກໍ ຟັງເບິ່ງຈັກໜ້ອຍ ບາງທີກໍໄປລັດໜ້າມັນ ຫຼືບໍ່ກໍມື້ອື່ນເຊົ້າ. ເບິ່ງ ບາງທີກະຊິເປັນອາຫານເຮົາກະເປັນໄດ້ ໄດ້ບໍ່ໄດ້ກະເຮົາຕ້ອງໝັ້ນໃຈໄວ້ກ່ອນ. ແຕ່ວ່າທາງນີ້ນັ້ນ ຄືຊາວບ້ານເຂົາເຈົ້າມາເຮັດແຫວນະ ຊາວບ້ານທີ່ເຂົານອນຕິດກັບບ່ອນເຮົານອນຫັ້ນ ເຂົາເຈົ້າມາຂຶ້ນມາເຮັດແຫວຢູ່ພີ້ ແຫວຫຼາຍບ່ອນ ເຂົາເຈົ້າເຮັດດົນແລ້ວ ໄປທາງໃດກະມີແຕ່ແຫວເບິດປີນີ້ນະ. ປີນີ້ຍອມຮັບວ່າຄົນໃນບ້ານເຮົານີ້ກະສອງສາມຈຸແລ້ວ ເຂົາເຈົ້າເຮັດແຫວ ແລ້ວກະຄົນບ້ານລະບໍ່ນຳນີ້ກະຫຼາຍຈຸ ບ້ານທີ່ວ່າເຂົາເປັນເຈົ້າຂອງປ່າແຫ່ງນີ້ນະ ຫຼາຍຄົນມາເຮັດແຫວ ທາງໃດກະມີແຕ່ແຫວເບິດດຽວນີ້ ທາງພຸ້ນ ທາງຂຶ້ນໄດ້ໝູ່ປີກາຍນີ້ກະຫຼາຍຄົນເຮັດແຫວເທົ່ານັ້ນ ຍັງແຕ່ບ່າວຮຽງນີ້ບໍ່ທັນໄດ້ເຮັດແຫວ. ນາຍພານຜູ້ນີ້ເພິ່ນກະເຮັດແຫວ ຫວ່າງແລ້ວນີ້ຖືກຫຼາຍໂຕເດ້. ນາຍພານຜູ້ໄດ້ໝູ່ກັບບ່າວເດືອນນັ້ນ ຫວ່າງເພິ່ນໄປຢາມ ຫວ່າງລ່າສຸດນີ້ຖືກສີ່ໂຕ ໄດ້ຂາຍໂຕດຽວ ກະຫັ້ນເນົ່າເບິດ ເພາະວ່າ 10 ມື້ເຂົາເຈົ້າບໍ່ໄດ້ຢາມ. ທີມງານຈຸນີ້ຄືກັນ ນາຍພານນີ້ກະເນົ່າເບິດ. ຖືກຈັກໂຕບໍ່ ເຈົ້າຂຶ້ນໄປຢາມມື້ນັ້ນນະ? ສອງໂຕ. ມີແຕ່ໝູ່ບໍ່? ພານໂຕໜຶ່ງ. ພານໂຕໜຶ່ງ ໝູ່ໂຕໜຶ່ງ. ຄືວ່າມີເມັນພ້ອມ ມີເຫັນພ້ອມ. ເມັນກະຖືກ ເນົ່າເບິດ. ເອີ ຮ່ອນ ຮ່ອນບໍ່ຖືກບໍ່ ຮ່ອນ? ບໍ່ຖືກ. ເຫັນກະຖືກບໍ່? ບໍ່. ມີແຕ່ເມັນກັບໝູ່ກັບພານເນາະ. ແມ່ນ. ບໍ່ໄດ້ກິນຈັກໂຕເລີຍ? ກິນແຕ່ພານນັ້ນ ພານນັ້ນໄດ້ເອົາຢູ່. ເອີ ມັນບໍ່ແມ່ນຫຍັງພີ່ນ້ອງ ບໍ່ແມ່ນວ່າເພິ່ນໃສ່ປະໃສ່ຖິ້ມ ບໍ່ແມ່ນ. ຊ່ວງເພິ່ນເຮັດແລ້ວປຶບ ແລ້ວເພິ່ນກັບມາພໍດີອ່າວຮຽງໂຊໜັກ ບໍ່ມີຜູ້ໃດອອກຈາກປ່າເລີຍ ບໍ່ອອກຈາກບ້ານເລີຍ ເພາະວ່າຊ່ວງນັ້ນນະ ຊ່ວງພາຍຸເຂົ້າ ແລ້ວກະຄືຊ່ວງທີ່ອ່າວໂຊອ່າວເສຍນະ ເພາະວ່າຢູ່ບ້ານເຮົາມັນປະກັນບໍ່ໄດ້ ຈົນແລ້ວງານຂອງອ່າວພັດພາກັນໄປຢາມແຫຼະ ພາກັນເນົ່າເບິດ ກະເສຍດາຍຢູ່ນະ. ທີມງານພໍ່ອ່ອນຄືກັນ ບໍ່ແມ່ນທີມງານພໍ່ອ່ອນ ອ້າຍຂອງພໍ່ອ່ອນ ລູກຂອງອ່າວຫັ້ນ ສີ່ໂຕ ໄດ້ກິນແຕ່ໂຕດຽວ ໄດ້ຂາຍໂຕດຽວນັ້ນ ສາມໂຕມັນຖິ້ມເບິດ ເນົ່າເບິດ ທີມງານພໍ່ດອນ. ແບບນີ້ແຫຼະ ຄັນເຮົາບໍ່ໝັ່ນຢາມ ມັນກະເສຍສັດລ້າໆ. ລົງມາຄົວກະຮອກອີ່ພີ ໂອ້ ນ້ຳເຕັມເລີຍຢູ່ນີ້ ມີບໍ່ລະນ້ຳນີ້ ໂອ້ ນ້ຳເຕັມແລ້ວເທື່ອນີ້ນະ. ນີ້ໝາກແພນນີ້ ມີແນວກິນເດ້ໝາກແພນນີ້. ຕົກແລ້ວ ໝາກແພນເຕັມເບິດ ມີແນວກິນຢູ່ນະພຸ້ນ. ຕອນນີ້ປີ້ງກະຮອກສອງໂຕ ດັງໄຟປະເປັນຖ່ານແລ້ວ. ບໍ່ຮຽງຄົວຮຽບຮ້ອຍ ມີແຕ່ໃຫ້ນາຍພານເພິ່ນປີ້ງບາດນີ້ ເກືອປີ້ງສອງໂຕ ໂຕໜຶ່ງກິນ ໂຕໜຶ່ງໄວ້ມື້ອື່ນ. ຕອນນີ້ນະ ພໍດີ 10 ໂມງເລີຍ ພໍດີພັກມື້ກີ້ນີ້ ມາຮອດພີ້ກະບໍ່ໄດ້ເດິກ 7 ໂມງ 7 ໂມງ 7 ໂມງປາຍນີ້ແຫຼະ ແຕ່ພາກັນຢູ່ນີ້ ຢູ່ແລ້ວກະດັງໄຟຖ້າເຊົາເມື່ອຍ ແລ້ວກະຍັງຫາກິນເຂົ້າກິນນ້ຳຈຶ່ງນອນ. ແຕ່ວ່າຕອນນີ້ນະ ຂໍ້ເສຍຄືຝົນຢາກມາແລ້ວ ນີ້ ຍິບໆເລີຍນີ້ ປຸ ຕາຍແລ້ວບາດນີ້ ທັງລົມທັງຝົນນີ້ ຊິໄປຢູ່ໃສບາດນີ້. ຢ່າງໜ້ອຍກະກິນເຂົ້າກ່ອນ ຝົນຕົກກະໄຄດອກ. ພຸ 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 ອ້າວ ບາດນີ້ ປີ້ງກະຮອກ ຝົນກະກຳລັງຊິມາແຮງຂຶ້ນ ແຮງຂຶ້ນແລ້ວບາດນີ້. ປ້າ ພີ່ນ້ອງເອີຍ ພຸ ປົກແປກ ປົກແປກແລ້ວບາດນີ້ ກະຮອກບໍ່ທັນສຸກ. ມື້ກີ້ນີ້ພາກັນລົມຢູ່ ໄປຫາຖ້ຳແລ້ວບາດນີ້ ລີ້ນອນຖ້ຳເດ້. ກະຮອກສຸກຮຽບຮ້ອຍແລ້ວ ພາກັນກິນເຂົ້າກ່ອນ ກິນເຂົ້າລອບເດິກ. ຕອນນີ້ 11 ໂມງຍັງ 5 ນາທີ ກະຮອກໂຕໜຶ່ງ. ຝົນກະພໍດີເຊົາ ມື້ກີ້ນີ້ ໂອ້ ຕົກແຮງເຕີບ ຈົນເກັບເຄື່ອງ ແລ້ວກະເປ້ຫຍັງກະເກັບເບິດເລີຍນີ້ ພາກັນກູ້ເບິດ. ວ່າຊິໄປນອນໃນຖ້ຳ ຫາຖ້ຳ ແຕ່ພໍດີຝົນເຊົາກະນອນນີ້ກ່ອນ ຄັນຝົນຕົກຍັງຊິໄປອີກ ບາງເທື່ອກະຍັງຊິຫາການກິນເຂົ້າກິນນ້ຳແລ້ວ. ຮຽບຮ້ອຍແລ້ວນີ້ ກະຮອກ ປີ້ງສຸກແຮງຄັກເລີຍ. ຕອນນີ້ທ່ານນາຍພານເພິ່ນກຳລັງກໍ່ແຈ່ວ ເສຍດາຍໝູປ່າເພິ່ນເດ້ ຫວ່າງແລງນີ້ ປືນບໍ່ລັ່ນກ່ອນ ຮຽບຮ້ອຍ ສ່ຳກົກນີ້ໂລດເພິ່ນວ່ານີ້ ປະມານຫວ່າງ 10 ແມັດ ສ່ຳນີ້ ສ່ຳຂອງເງົາພຸ້ນແຫຼະ. ມາເດີພີ່ນ້ອງ ກິນເຂົ້າລອບດຶກນຳກັນ ກິນປີ້ງກະຮອກ ປ້າ ໜັງກອບໆເລີຍນີ້. ເລີະເລີຍແມ່ດາວນີ້. ອາການນີ້ ອາການນີ້ແຕ່ຊິແອມເຮີ ແບບເຄື່ອງປືດຊິແອມ ແບບໂຕໂປນ ເຈຍສາຍ ໂຕຍແຈງ ຈຶກລັກ. 11 ໂມງມາໃນທ່າໃຫ້ເບັກຫຼາຍ. ຕອນນີ້ພາກັນມັດເປໝ່ອງເກົ່າ ມັດເປທັງສອງຄົນ ພາກັນນອນ ນາຍພານນອນນີ້ ບໍ່ໃຫ້ນອນນີ້ ແລ້ວກໍທາງນີ້ເຕົາໄຟນີ້ ດັງໄຟໄວ້ ຫາກິນເຂົ້າອີ່ມຮຽບຮ້ອຍ ຮ້ອງອີກແລ້ວຕົວໜຶ່ງພຸ້ນ. ເສຍດາຍໝູ່ເພິ່ນພໍສອງເທື່ອມື້ນີ້ ຍັງບໍ່ມານຢູ່. ພາກັນຫຼັບພາກັນນອນກ່ອນເດ້ບັດນີ້. ຄັນຊິໄປກໍພຸ້ນແຫຼະ ຫວ່າງ 2 ໂມງໃກ້ຊິແຈ້ງຈຶ່ງລຸກໄປ. ຕອນນີ້ຝົນຄືຊິບໍ່ມາອີກ ເພາະເມື່ອກີ້ນີ້ເຫັນເດືອນຢູ່ຕອນກິນເຂົ້ານະ. ຕອນນີ້ໜ້າຈະເດືອນດັບແລ້ວບໍ່ຈັກ 11 ໂມງປາຍແລ້ວ. ຄັນຝົນຕົກກໍຈຶ່ງຫາຖ້ຳ ຄັນຝົນບໍ່ຕົກກໍຊິນອນນີ້ແຫຼະ. ມື້ອື່ນຄ່ອຍໄປແກ່ໂຕໃໝ່ພີ່ນ້ອງເອີຍ. ມື້ນີ້ຍັງບໍ່ມານຢູ່ ເປັນມື້ທີສອງແລ້ວ ຍັງບໍ່ໄດ້. ທາງໝູ່ເຮງໄປນະ ບໍ່ໄດ້ພໍຫຍັງ ເຫັນແຕ່ຮອຍພານມັນຂ້າມຫ້ວຍຊື່ໆ ແລ້ວກໍບ່ອນກົກກະບົກກໍບໍ່ເຂົ້າ. ມັນໜ້າຈະເຂົ້າຫວ່າງຄ່ຳບໍ່ຈັກ ຫວ່າງເດິກນີ້ 7-8 ໂມງກໍບໍ່ຮູ້ຄືກັນ ເພາະວ່າຄ່ຳມາໜ້ອຍໜຶ່ງ ໝູ່ເຮງກໍຂຶ້ນມາເລີຍນະ ບໍ່ໄດ້ຢູ່ຫັ້ນຈົນຮອດຄ່ຳ. ແລະ ມື້ອື່ນເຊົ້ານີ້ກໍຍັງຊິແຍກກັນໄປຫາການຈົນແຈ້ງພຸ້ນແຫຼະ. ມື້ນີ້ບໍ່ມານພີ່ນ້ອງເອີຍ ມີແຕ່ນາຍພານເຮົາ ແຕ່ວ່າເສຍດາຍໝູ່ປ່າແຫຼະ. ແລ້ວມື້ອື່ນຊິລອງໄປທາງພຸ້ນ ເພາະວ່າໝູ່ປ່າມັນແຕກຕື່ນມາເລີຍ ທັງສຽງປືນນັ່ນ ທັງອັນລາວເຮັດປືນລັ່ນນີ້ ແລ້ວກໍທັງໄປ ທາງໝູ່ເຮງໄປກໍໄດ້ຍິນທີມງານອື່ນເຂົາເຈົ້າຍິງສາມບາດ ໜ້າຈະແມ່ນພວກເຫັດແຫ້ວຫັ້ນແຫຼະ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂໍຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີ. ບາຍ.